ທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ ພ້ອມດ້ວຍຄະນະຮັບຜິດຊອບ ໄດ້ຮ່ວມກັນຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການກະກຽມຄວາມພ້ອມຈັດກິດຈະກຳແລ່ນມາລາທອນມວນຊົນເພື່ອສຸຂະພາບ. ກິດຈະກຳດັ່ງກ່າວຈັດຂຶ້ນພາຍໃຕ້ສອງຈຸດປະສົງສຳຄັນຄື ເພື່ອສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດຄົບຮອບ 60 ປີ 13 ກໍລະກົດ ປີ 1966 ຫາ 13 ກໍລະກົດ 2026. ທັງນີ້ເປັນການປູກຈິດສຳນຶກ ແລະ ກຽມຄວາມພ້ອມໃຫ້ແກ່ທົ່ວສັງຄົມ ໃນການຮ່ວມເປັນເຈົ້າພາບທີ່ດີ ຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 13 ແລະ ກິລາຄົນພິການແຫ່ງຊາດຄັ້ງທີ 5 ປີ 2028 ທີ່ແຂວງຈຳປາສັກຈະໄດ້ຮັບກຽດເປັນເຈົ້າພາບ. ເພື່ອສ້າງໃຫ້ບັນຍາກາດມີຄວາມຟົດຟື້ນ, ຄະນະຈັດງານໄດ້ກຳນົດກິດຈະກຳອອກເປັນສອງວັນຄື ຄ່ຳຄືນຂອງວັນທີ 12 ກໍລະກົດ 2026 ຈະມີການແຂ່ງຂັນຊົກມວຍລາວ ນັດພິເສດລະຫວ່າງລາວ-ກຳປູເຈຍ. ວັນທີ 13 ກໍລະກົດ 2026 ເວລາ 4 ໂມງ 30 ນາທີ ຈະເປັນພິທີປ່ອຍໂຕກິດຈະກຳແລ່ນມາລາທອນມວນຊົນ ຢູ່ທີ່ສະໜາມກິລາຫຼັກ 2 ແຂວງຈຳປາສັກ, ເຊິ່ງແບ່ງອອກເປັນສອງໄລຍະທາງຄື ໄລຍະທາງ 7 ກິໂລແມັດ ລຸ້ນທົ່ວໄປ ອາຍຸ 17 ຫາ 45 ປີ, ເລີ່ມຕົ້ນຈາກສະໜາມກິລາຫຼັກ 2 ຜ່ານວົງວຽນປ່າຂ່າ, ເສັ້ນທາງລຽບແຄມຂອງ ຜ່ານວັດຫຼວງ ຫໍຫຼັກເມືອງ, ເສັ້ນທາງ 13 ໃຕ້ ຜ່ານວົງວຽນວັດພູພາເລດ ແລະ ເຂົ້າສູ່ເສັ້ນໄຊທີ່ສະໜາມກິລາແຂວງ. ໄລຍະທາງ 3 ກິໂລແມັດ ລຸ້ນເຍົາວະຊົນອາຍຸ 16 ປີລົງມາ ແລະ ລຸ້ນອາວຸໂສອາຍຸ 46 ປີຂຶ້ນໄປ, ເລີ່ມຕົ້ນຈາກສະໜາມກິລາຫຼັກ 2 ຜ່ານວົງວຽນປ່າຂ່າ, ແລ່ນຕາມເສັ້ນທາງໜ້າກູ້ໄພ 1623, ຜ່ານໄຟແດງຮ້ານກາເຟສີສຸກ, ໄຟແດງ ມສ ໂພນໄຊ, ຜ່ານວົງວຽນວັດພູພາເລດ ແລະ ເຂົ້າສູ່ເສັ້ນໄຊທີ່ສະໜາມກິລາຫຼັກ 2. ສື່ມວນຊົນທີ່ນັບຖື ແລະ ຮັກແພງ, ຂ້າພະເຈົ້າຊື່ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ພ້ອມຄະນະ ຂໍຖະແຫຼງຂ່າວກ່ຽວກັບການຈັດກິດຈະກຳແລ່ນມາລາທອນມວນຊົນ ເພື່ອສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດຄົບຮອບ 60 ປີ ແລະ ປູກຈິດສຳນຶກເພື່ອຮັບຮອງການເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 13 ແລະ ກິລາຄົນພິການແຫ່ງຊາດຄັ້ງທີ 5 ປີ 2028 ທີ່ແຂວງຈຳປາສັກ, ເຊິ່ງມີຕາຕະລາງ ແລະ ລາຍລະອຽດກິດຈະກຳໃນສອງວັນ ຄືທີ 12 13. ກິດຈະກຳອຸ່ນເຄື່ອງໃນຄ່ຳຄືນວັນທີ 12 ກໍລະກົດ 2026 ພວກເຮົາຈະໄດ້ພົບຄວາມມັນກັບການແຂ່ງຂັນຊົກມວຍລາວ ນັດພິເສດລະຫວ່າງລາວ-ກຳປູເຈຍ ຕໍ່ຮອດວັນທີ 13 ແລະ ກິດຈະກຳວັນທີ 13 ກໍລະກົດ 2026 ເລີ່ມແຕ່ຕອນເຊົ້າເວລາ 4 ໂມງ 30 ແມ່ນເຕົ້າໂຮມຄະນະນຳຂັ້ນແຂວງ, ນັກກິລາ ແລະ ມວນຊົນ ທີ່ສະໜາມກິລາຫຼັກ 2 ນະຄອນປາກເຊ. ເວລາ 5 ໂມງເຊົ້າ ເປັນພິທີເປີດແລ່ນມາລາທອນຢ່າງເປັນທາງການ. ນອກຈາກການແລ່ນແລ້ວ, ພາຍໃນງານພວກເຮົາຮວມທັງໝົດຈະມີຮັບຊົມການສະແດງສິລະປະວັດທະນະທຳ ເປັນຕົ້ນແມ່ນຟ້ອນຊົນເຜົ່າຈາກຕາແສງໜອງໃສ ເມືອງບາຈຽງ ແລະ ການສະແດງນົກສີດາ ແລະ ຈາກນັ້ນການສະແດງສາທິດທັກສະກິລາປະເພດຕ່າງໆ. ກິດຈະກຳຄັ້ງນີ້ແມ່ນເປີດກວ້າງໃຫ້ທຸກເພດທຸກໄວ ທັງພາຍໃນ ແລະ ຕ່າງແຂວງ ເຂົ້າຮ່ວມຟຣີ ໂດຍບໍ່ມີຄ່າໃຊ້ຈ່າຍໃດໆ, ເຊິ່ງຄາດວ່າຈະມີຜູ້ເຂົ້າຮ່ວມປະມານ 1,000 ເຖິງ 2,000 ຄົນ. ຜູ້ທີ່ສົນໃຈສາມາດລົງທະບຽນຕັ້ງແຕ່ວັນນີ້ເປັນຕົ້ນໄປ, ທັງຮູບແບບອອນລາຍ ແລະ ຈຸດລົງທະບຽນພາຍໃນແຂວງ.